ທຸກຄົນບໍ່ຄວນທີ່ຈະເບິ່ງຄົນຈາກໃບໜ້າ ແລະ ການແຕ່ງໂຕ ແລະ ສຳລັບຂອງຂວັນທີ່ເຂົາເອົາມາໃຫ້ ບໍ່ຄວນເບິ່ງແຕ່ຂອງຂວັນວ່າລາຄາແພງເທົ່າໃດ ຫຼືວ່າຫຼາຍສ່ຳໃດ, ບໍ່ຄວນເບິ່ງຈາກຄຸນຄ່າຂອງຂອງຂວັນ. ດຽວຂ້ອຍຊິເລົ່າເລື່ອງໜຶ່ງໃຫ້ ແລ້ວເຈົ້າຈະເຂົ້າໃຈເອງ. ໃນອະດີດ ໃນຊ່ວງທີ່ພະເຢຊູມາບັງເກີດຢູ່ທີ່ເບັດເລເຮັມ ຢູ່ທີ່ອິດສະຣາເອນ, ໃນຕອນນັ້ນມີມື້ໜຶ່ງທີ່ພະເຢຊູໄປທີ່ໂບດ ແລ້ວກໍມີຄົນເອົາເງິນ ເອົາທອງ ເອົາອີ່ຫຍັງມາຖວາຍແກ່ພະເຈົ້າ. ມີຜູ້ໜຶ່ງທີ່ເປັນແມ່ໝ້າຍ, ລາວເປັນຄົນທີ່ທຸກທີ່ສຸດ, ລາວໄດ້ຖວາຍຫຼຽນທອງສອງຫຼຽນ. ແລ້ວຄົນອື່ນບາງຄົນກໍເວົ້າວ່າ ເປັນຫຍັງຄືວ່າໃຫ້ນ້ອຍແທ້, ໃຫ້ຫຼາຍໜ້ອຍໜຶ່ງ. ຕອນນັ້ນພະເຢຊູເຈົ້າກໍກ່າວຂຶ້ນວ່າ ຂ້ອຍບອກເຈົ້າຕາມຄວາມຈິງວ່າ ຜູ້ຍິງຄົນນີ້ເປັນຄົນທີ່ໃຫ້ຫຼາຍທີ່ສຸດ, ຫຼາຍກວ່າທຸກໆຄົນທີ່ນີ້ໝົດເລີຍ, ເພາະວ່າລາວມີແຕ່ຫຼຽນທອງສອງຫຼຽນ, ແຕ່ວ່າລາວປ້ອນລົງໄປໝົດເລີຍ. ສຳລັບຄົນອື່ນແລ້ວ ປ້ອນແຕ່ສ່ວນທີ່ໜ້ອຍທີ່ສຸດລົງໄປ, ແຕ່ສຳລັບຜູ້ຍິງຄົນນີ້ ລາວມີຫຼຽນທອງແຕ່ສອງຫຼຽນ ທີ່ຈະລ້ຽງຊີບລາວພຽງແຕ່ມື້ນີ້, ແຕ່ລາວປ້ອນລົງໄປໝົດເລີຍ. ສະນັ້ນ ມີຜູ້ໃດບໍ່ທີ່ຈະປ້ອນລົງໄປໝົດສິ່ງທີ່ເຈົ້າມີຄືລາວ? ສິ່ງນີ້ໄດ້ສອນເຮົາວ່າ ເຮົາບໍ່ຄວນເບິ່ງຂອງຂວັນຈາກສິ່ງທີ່ເຂົາໃຫ້ວ່າມີຄ່າຫຼາຍເທົ່າໃດ, ແຕ່ເຮົາຄວນເບິ່ງຈາກຈິດໃຈຂອງເຂົາ ແລະ ນ້ຳໃຈຂອງເຂົາວ່າເຂົາຈິງໃຈນຳເຮົາສ່ຳໃດ. ມີຫຼາຍຄັ້ງເຖິງວ່າຂອງຂວັນຂອງເຂົາຈະບໍ່ຖືກເງິນຫຼາຍກໍແລ້ວແຕ່, ແຕ່ເຮົາຄວນເບິ່ງຈາກຄວາມຈິງໃຈຂອງເຂົາວ່າສິ່ງທີ່ເຂົາໃຫ້ເຮົາຫັ້ນ ເຂົາຕັ້ງໃຈສ່ຳໃດຈຶ່ງໄດ້ມາ, ແລ້ວກໍເຮົາຄວນເບິ່ງຈາກຄວາມຕັ້ງໃຈ ແລະ ຄວາມຈິງໃຈຂອງຄົນອື່ນ.